ເອົາ ສະບາຍດີເນາະພີ່ນ້ອງ ເຮົາມື້ນີ້ມາພົບກັບບ້ານອາດຊາແນວ ຫຼືວ່າບ້ານພໍ່ບ້ານພາກອນເນາະ. ມື້ນີ້ບັງເອີນພີ່ນ້ອງ ລ້ຽງເປັດມາກໍຫຼາຍປີເນາະ ຍັງບໍ່ເຫັນແບບວ່າມັນພວມໄຂ່ ມາເຈີຕອນມັນທີ່ວ່າມັນພວມເບັ່ງໄຂ່ອອກມາເນາະພີ່ນ້ອງເນາະ. ເປັດກາເດີພີ່ນ້ອງເດີ. ນີ້ມາເບິ່ງນຳກັນ ທຸກຄົນເຄີຍເຫັນແລ້ວບໍ່ພີ່ນ້ອງ? ນີ້ເປັດມັນກຳລັງອອກໄຂ່ເດີພີ່ນ້ອງ. ນີ້ສັງເກດດີໆເນາະ ດຽວມັນຊິມີຈັງຫວະຊູມເຂົ້າໄປເບິ່ງ ໄຂ່ມັນຍັງຄາຢູ່ໃນກົ້ນມັນຢູ່ພີ່ນ້ອງ. ນີ້ຖືວ່າມັນກຳລັງອອກໄຂ່ເນາະ ໄຂ່ເດີມມັນສາມໜ່ວຍເນາະ ມັນອອກແລ້ວສາມໜ່ວຍໃນມື້ຜ່ານມາເນາະ. ມື້ນີ້ມັນມາ ພໍດີມາເຫັນມັນກຳລັງອອກໄຂ່ອີກເນາະ. ນີ້ສັງເກດເຫັນໃນກົ້ນມັນເນາະ ນີ້ພີ່ນ້ອງ ຊູມໃຫ້ເບິ່ງແລ້ວ ນີ້ກຳລັງເນາະ ໄຂ່ຍັງຢູ່ໃນກົ້ນຢູ່. ນີ້ພີ່ນ້ອງເຄີຍເຫັນບໍ່? ເບິ່ງນຳກັນ ເບິ່ງກັນ. ໂອ້ ພູມໃຈພີ່ນ້ອງ ພູມໃຈທີ່ວ່າເຫັນເນາະ ບໍ່ເຄີຍເຫັນແບບວ່າມັນຄາກົ້ນມັນຢູ່ນີ້ນະ ບໍ່ເຄີຍເຫັນຈັກເທື່ອ. ແຕ່ວ່າເຫັນ ແຕ່ວ່າມັນກະໂອກາດທີ່ເຮົາຈະຖ່າຍໄດ້ແບບນີ້ນີ້ກະ ໂອ້ ກະຍາກຢູ່ເດ້ພີ່ນ້ອງ. ເວັ້ນເສຍແຕ່ວ່າຄືເຫັນຫຼາຍໆບ່ອນເພິ່ນຖ່າຍ ເພິ່ນຈະຕັ້ງກ້ອງໄວ້ເນາະ ໂດຍຕົງເນາະ ທີ່ວ່າໄວ້ຢູ່ໃນຫັ້ນເບິດມື້ເບິດຄືນ. ແຕ່ວ່າອັນນີ້ມັນຖ່າຍສົດໆເດີພີ່ນ້ອງ ຖ່າຍສົດໆ ທີ່ວ່າເຫັນມັນຖ່າຍ. ນີ້ມາເບິ່ງນຳກັນພີ່ນ້ອງ. ໂອ້ ເພິ່ນກໍມີທ່າທາງລັກສະນະເພິ່ນຮ້າຍເດ້ ເພິ່ນຫຶງຄືກັນເດ້ພີ່ນ້ອງ. ນີ້ເນາະ ນີ້ເຫັນບໍ່ ໄຂ່ເຫັນຢູ່ໃນກົ້ນເລີຍພີ່ນ້ອງ. ນີ້ມາເບິ່ງນຳກັນ ໃຜເຄີຍເຫັນແດ່? ນີ້ຂ້າພະເຈົ້າລ້ຽງເປັດມາຫຼາຍປີ ກໍຍັງບໍ່ເຄີຍເຫັນແບບກັບຫູກັບຕາແບບຊີ້ເດີພີ່ນ້ອງເດີ. ນີ້ໄຂ່ຍັງຢູ່ໃນກົ້ນຢູ່ ກຳລັງພົ່ນອອກມາແລ້ວພີ່ນ້ອງ ພົ່ນອອກມາແລ້ວ ນີ້ ພົ່ນອອກມາແລ້ວນີ້. ຫາກຄືຊິບໍ່ຖ່າຍຈົນສຸດດອກພີ່ນ້ອງ ຢ້ານວ່າລົບກວນເພິ່ນຫຼາຍເດ້ພີ່ນ້ອງ. ປ່ອຍໃຫ້ເພິ່ນໄຂ່ແລ້ວ ແລ້ວຊິມາໃຫ້ເບິ່ງອີກເນາະ. ນີ້ພີ່ນ້ອງ ໂອ້ຍ ຂ້າພະເຈົ້າຍັງບໍ່ເຄີຍເຫັນຈັກເທື່ອນີ້ ເປັດກາເດີພີ່ນ້ອງເດີ. ບາງທ້ອງຖິ່ນເພິ່ນເອີ້ນເປັດກື ແຕ່ວ່າບ້ານພໍ່ບ້ານພາກອນເອີ້ນເປັດກາເນາະ. ມັນຊິມີເປັດກາບ ເປັດກາເນາະ ເປັດກາບຕົວຮ້ອງແຮງໆເນາະ ປາດ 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 ແລ້ວເອີ້ນເປັດກາບເນາະ. ແຕ່ວ່າຕົວນີ້ເອີ້ນວ່າເປັດກາເດີພີ່ນ້ອງເດີ. ບາງບ່ອນເພິ່ນກໍເອີ້ນເປັດກືເນາະ. ນີ້ເຫັນໄຂ່ມັນບໍ່ພີ່ນ້ອງ? ສັງເກດເຫັນໄຂ່ມັນບໍ່? ນີ້ພີ່ນ້ອງ ຂ້າພະເຈົ້າເອງກໍຍັງບໍ່ເຄີຍເຫັນຈັກເທື່ອເດີພີ່ນ້ອງເດີ. ນີ້ເພິ່ນຮ້າຍເດ້ພີ່ນ້ອງ ເວລາເຂົ້າໄປໃກ້ໆ ເພິ່ນເຮັດ ເພິ່ນທັງແບບຫຶງຫວງເລີຍພີ່ນ້ອງ. ນີ້ ມາລຸ້ນນຳກັນພີ່ນ້ອງ ມາລຸ້ນນຳກັນວ່າມັນອອກມາເນາະ ມັນອອກມານີ້ ໄຂ່ໃໝ່ໆເລີຍເດ້ນີ້ພີ່ນ້ອງ ສົດໆຮ້ອນໆເລີຍ. ນີ້ຍັງຄາຢູ່ໃນກົ້ນຢູ່ເດ້ພີ່ນ້ອງ. ນີ້ ເຖິງວ່າບາງທ່ານເຄີຍເຫັນບໍ່ ແບບເຕັມຫູເຕັມຕາແບບນີ້ເນາະ ກໍໄດ້ສວຍໂອກາດທີ່ວ່າ ມື້ນີ້ກໍເອີ້ນວ່າສວຍໂອກາດ ຫຼືວ່າໂຊກດີເນາະ ເຫັນເພິ່ນກຳລັງໄຂ່ຢູ່. ໂອ້ ເຮັດຈັ່ງໃດເດ ຄິດໃນໃຈວ່າ ເຮັດແນວໃດຊິຖ່າຍຄລິບໄດ້ເນາະ ຖ່າຍເພິ່ນໄຂ່ໄດ້ເນາະ ຢ້ານວ່າໄປໃກ້ເພິ່ນ ແລ້ວຢ້ານວ່າເພິ່ນຮ້າຍຫັ້ນນະ. ກໍລອງຖ່າຍເບິ່ງເນາະພີ່ນ້ອງ ລອງໄປຖ່າຍເບິ່ງ ເພິ່ນກໍບໍ່ຮ້າຍແຮງ ແຕ່ວ່າເພິ່ນກໍຮ້າຍຢູ່ ແຕ່ວ່າບໍ່ຮ້າຍແຮງພີ່ນ້ອງ. ນີ້ເນາະ ເພິ່ນເຂົ້າໄປໄຂ່ເນາະ ເຂົ້າໄປໄຂ່ ຖືວ່າໄຂ່ບໍ່ທັນອອກສຸດນະພີ່ນ້ອງ ຍັງຢູ່ໃນກົ້ນເພິ່ນຢູ່ເນາະ. ອັນນີ້ກໍເປັນ ຖືວ່າໂຊກດີເນາະ ຂ້າພະເຈົ້າກໍຍັງບໍ່ເຄີຍເຫັນ ລ້ຽງເປັດມາຫຼາຍປີແລ້ວເນາະ ແຕ່ວ່າເອີ້ນວ່າບໍ່ໄດ້ເຫັນວ່າໄຂ່ຄາຫູຄາຕາ ແຕ່ວ່າເຫັນຢູ່ເພິ່ນໄຂ່ແລ້ວ ໄປເບິ່ງໃນຮັງວ່າ ໂອ້ ເພິ່ນໄຂ່ມື້ນີ້ ເຫັນແລ້ວເນາະ ແຕ່ວ່າມື້ນີ້ເຫັນຄາຕາເລີຍພີ່ນ້ອງ. ນີ້ ແຕ່ວ່າເພິ່ນກໍໃຊ້ເວລາດົນນະພີ່ນ້ອງ ດົນເຕີບເນາະ. ເອີ້ນວ່າເພິ່ນ ເພິ່ນກໍບໍ່ໄດ້ແບບເລັ່ງລັດຄຸມ ແບບວ່າເບັ່ງ ຫຼືວ່າດັນອອກມາແບບໄວໆເນາະ, ມັນຈະຄ່ອຍມີຈັງຫວະຄ່ອຍອອກມາເນາະ, ເພິ່ນກໍຢ້ານໄຂ່ເພິ່ນແຕກເນາະ. ອັນນີ້ມັນແມ່ນທຳມະຊາດຂອງເພິ່ນຫັ້ນແຫຼະເນາະ ທີ່ວ່າເວລາເພິ່ນໄຂ່ເນາະ ເພິ່ນກໍຢ້ານໄຂ່ອອກມາແລ້ວໄປກະທົບກັບດິນແຮງໂພດບໍ ອີ່ຫຍັງຕ່າງໆເນາະ, ເພິ່ນກໍຄ່ອຍເບັ່ງອອກມາເນາະ. ນີ້ພີ່ນ້ອງ ນີ້ ແລະຊິມາຖ່າຍໃຫ້ເບິ່ງອີກເດີພີ່ນ້ອງເດີ. ນີ້ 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 ເອົາປະມານ 10 ນາທີ ຫຼືວ່າ 15 ນາທີ ແລ້ວຊິກັບມາຖ່າຍໃຫ້ເບິ່ງອີກວ່າໃນຮັງມັນເນາະ ໃນຮັງມັນຊິອອກມາແບບໄຂ່ໃໝ່ໆນະ ມັນຊິອອກມາງາມໆບໍ່ພີ່ນ້ອງເນາະ. ນີ້ ນີ້ ມາລຸ້ນນຳກັນເນາະພີ່ນ້ອງເນາະ. ມາຕິດຕາມນຳກັນ ແລ້ວຊິຖ່າຍໃຫ້ເບິ່ງເນາະ ຖ່າຍໃຫ້ເບິ່ງອີກ. ນີ້ ນີ້ຍັງຢູ່ໃນກົ້ນເລີຍພີ່ນ້ອງ ຍັງຢູ່ໃນກົ້ນເພິ່ນເລີຍເນາະ ຍັງບໍ່ທັນໄດ້ອອກມາເນາະ. ໂອ້ ຂ້າພະເຈົ້າກໍໂຊກດີມື້ນີ້ ໂຊກດີດີ ທີ່ວ່າໄດ້ເຫັນເປັດກຳລັງອອກໄຂ່ຢູ່ເນາະ. ໂອ້ ມາລຸ້ນນຳກັນເດີ. ນີ້ຫຼັງຈາກປະມານ 10 ນາທີເນາະ 10 ນາທີ ຫຼືວ່າ 15 ນາທີນີ້ ຊິພາທ່ານກັບໄປເບິ່ງອີກເນາະວ່າ ໃນຮັງຂອງເພິ່ນນະ ນີ້ແມ່ເພິ່ນໜີແລ້ວ ແມ່ເພິ່ນໜີແລ້ວ ໄຂ່ອອກແລ້ວພີ່ນ້ອງ. ຖືວ່າແຕ່ເດີມມັນມີສາມໜ່ວຍພີ່ນ້ອງ ນີ້ມີສີ່ໜ່ວຍແລ້ວ. ນີ້ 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 ໄຂ່ນີ້ເປັນໄຂ່ໃໝ່ໆເດີພີ່ນ້ອງເດີ. ນີ້ໄຂ່ໜ່ວຍນີ້ເປັນໄຂ່ໃໝ່ ນີ້ພີ່ນ້ອງ. ໂອ້ ເຫັນແລ້ວພີ່ນ້ອງ ນີ້ອອກມາແລ້ວ ປອດໄພ ປອດໄພພີ່ນ້ອງ. ຝາກເດີທຸກໆທ່ານ ຝາກກົດຕິດຕາມໃຫ້ແດ່ເດີ ເປັນກຳລັງໃຈ. ບາຍບາຍ.